ມາໃສນີ້? ມາແຕ່ອັນນັ້ນ ມາແຕ່ໜອງບົວໄຊ. ອໍ ອ້າຍເດ້ ຢູ່ບ້ານໃດ? ບ້ານໃດເຈົ້າ? ຢູ່ບ້ານຈະກຳໃຫຍ່. ໂດຍ ຢູ່ບ້ານອ້າຍນະ. ຍິນດີທີ່ໄດ້ຮູ້ຈັກເດີ. ນ້ອງຊາຍ ນ້ອງຊາຍ. ໂດຍ ນ້ອງຊາຍຫຼ້າເພິ່ນ. ໂດຍ ຂອບໃຈ ຍິນດີທີ່ໄດ້ຮູ້ຈັກເດີ. ໂດຍ ໂດຍ ໄປເບິ່ງເດີຊ່ອງເພິ່ນ. ເຫັນແລ້ວບໍ່ຊ່ອງ? ຍັງບໍ່ຮູ້ວ່າສາຍ Channel. ສາຍ Channel. ເອົາວ່າບໍ່ຮູ້. ພາບມາກະມາຫຼິ້ນນຳນ້ອງເອວາເພິ່ນ ມາຫາອ້າຍບ່າວນົງແດ່ພີ່ນ້ອງເອີຍ. ຫັນໜ້າຫັນຕາທາງນີ້ ກາບທັກທາຍສະບາຍດີເດີພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທ ຫຼືວ່າຝັ່ງລາວ ທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍ ກະເຂົ້າສູ່ຊ່ອງບ່າວຊາຍເດີພີ່ນ້ອງ. ອ້າວ ມື້ນີ້ວ່າມາຫາອ້າຍ ພັດວ່າເຈີສາວນະອີກພີ່ນ້ອງເອີຍ. ສະບາຍດີບ່າວມິກ. ສະບາຍດີ. ໄປເລີຍ ໄປຫາສາວນະພີ່ນ້ອງ. ບ່າວຊາຍຍັງບໍ່ທັນເຄີຍເຫັນເດ້ນີ້. ສະບາຍດີສາວນະ. ສະບາຍດີ. ສະບາຍດີ. ຖ່າຍຄລິບນະ. ສະບາຍດີພີ່ນ້ອງເອີຍ. ມາຫຼິ້ນນຳບ່າວ ມາເລົ່າເລື່ອງ. ມາໃສນີ້? ມາແຕ່ອັນນັ້ນ ມາແຕ່ໜອງບົວໄຊ. ອໍ ອ້າຍເດ້ ຢູ່ບ້ານໃດ? ບ້ານໃດເຈົ້າ? ຢູ່ບ້ານຈະກຳໃຫຍ່. ໂດຍ ຢູ່ບ້ານອ້າຍນະ. ຍິນດີທີ່ໄດ້ຮູ້ຈັກເດີ. ນ້ອງຊາຍ ນ້ອງຊາຍ. ໂດຍ ນ້ອງຊາຍຫຼ້າເພິ່ນ. ໂດຍ ຂອບໃຈ ຍິນດີທີ່ໄດ້ຮູ້ຈັກເດີ. ໂດຍ ໂດຍ ໄປເບິ່ງເດີຊ່ອງເພິ່ນ. ເຫັນແລ້ວບໍ່ຊ່ອງ? ຍັງບໍ່ຮູ້ວ່າສາຍ Channel. ສາຍ Channel. ເອົາວ່າບໍ່ຮູ້. ບໍ່ ຂ້ອຍຍິນຕາມເພິ່ນເວົ້າເດ້. ເອົ້າ ໄດ້ ຍັງຕິດຕາມແລ້ວບໍ່? ຍັງ. ໃນເລື່ອງເນາະ. ໂດຍ ເຈີສາວນະຄັ້ງແລກ ບ່າວຊາຍກະ ຫັ້ນແຫຼະ ແຕ່ວ່າທາງຜູ້ໃຫຍ່ໃຈບຸນລາວວ່າໃຫ້ມາຫາບ່າວນົງມື້ນັ້ນ ໃຫ້ບ່າວນົງເປີດຊ່ອງ YouTube ໃຫ້ເຈົ້າແດ່ ໃຫ້ເຈົ້າຫາລາຍໄດ້ ໃຫ້ເຈົ້າໄດ້ ລາວວ່າ. ຂ້ອຍກໍລືມ ບໍ່ໄດ້ຖືໂທລະສັບ ບໍ່ຈື່. ບໍ່ເປັນດອກ ເປີດ YouTube ໃຫ້ເຈົ້າອັນນັ້ນ ເຮັດໃຫ້ຂ້ອຍ YouTube ນະ ແບບຄືຜູ້ໃຫຍ່ໃຈບຸນເຂົາເວົ້າໃຫ້ຫາລາຍໄດ້ອີ່ຫຍັງນະ ຂ້ອຍ ຄືແບບນ້ອງເດີມອີ່ຫຍັງນະ ຂ້ອຍອີ່ຕົນເຈົ້າຫັ້ນນະ ຂ້ອຍ ແຕ່ວ່າເວລາເຈົ້າເຮັດອີ່ຫຍັງ ເຈົ້າກໍຖ່າຍຄລິບ ແບບໄປກ່ຽວເຂົ້າກ່ຽວຫຍັງ ໃຫ້ເຈົ້າຖ່າຍຄລິບ ຢາກເຫັນ. ລົງເຟສກ່ອນ ລົງເຟສກ່ອນ. ລົງເຟສກ່ອນ ໄດ້ເຟສ ຈຶ່ງດັງ ເຟສກ່ອນ. ຊິດັງໄດ້ເດ້ຈັກໜ່ອຍ. ເຕັມກ່ອນ ຢາກໃຫ້ຜູ້ໃຫຍ່ໃຈບຸນເພິ່ນຢູ່ໃສ ເພິ່ນຢູ່ທາງໄທ. ທາງໄທ. ໃຫ້ເພິ່ນຂໍຂໍ້ມູນໃຫ້ເລີຍ ຢູ່ໄທມັນໄດ້ເລີຍເງິນ. ແມ່ນບໍ່? ໃຫ້ລາວ ແບ່ງເງິນໃຫ້ເຈົ້າບາດ. ໂດຍ. ອັນຢູ່ໄທມັນມີເດ້. ເ ອົາ ເອົາ ສາວນ້ອຍເຮົາລົ້ມແລ້ວ. ເຈັບບໍ່? ນີ້ຂະໜົມເບຍ. ເຂົາກອກໄດ້ຈະບໍ່? ຈະເຮັດຄລິບຢູ່ນີ້ ເຂົາກໍໂຫຼດໃຫ້ຢູ່ພຸ້ນ. ເຮັດຄລິບແບບຮ້ອງ ຂໍຮ້ອງເພງ ກັບເຂົາ. ໂດຍ. ເຂົາລົງເຟສກ່ອນ. ໂດຍ. ເຟສໄດ້ຫຼາຍ YouTube ຍາກ. ຫາກຂ້ອຍລົງຕອນນີ້ກໍຫຼາຍຄົນລະແຊຂ້ອຍ. ໂອ້ ເຂົາແຊ YouTube ມັນຍາກ. ຍັງສ່ວນຫຼາຍມີແຕ່ເຂົາກົດຫົວລະໄດ໋ ເຂົາກົດ ສາຍຕະຫຼົກ. ເອົ້າ ວ່າສາຍຕະຫຼົກ. ເຂົາກົດແຕ່ຫົວເລີຍ ອ້າຍອັນນັ້ນໂຕຢູ່ຕາແຕ່ງລະກົດຫົວເລີຍ. ອ້າວ ເຂົາວ່າຫຍັງຄືກົດຫົວ? ເອົາ ແນວນ້ອງເຮັດໃຫ້ພວກອ້າຍຫັ້ນຍິ້ມໄດ້ຫົວໄດ້ ເຂົາວ່າເຮັດໃຫ້ພວກອ້າຍມີຄວາມສຸກເດ້ ເຂົາວ່າ. ໂອ້ ໄດ້ຂອງຝາກຫຼາຍເນາະ. ໂດຍ ຂອບໃຈ ຂອງຝາກຫຼາຍນີ້ກໍແຕ່ນຳບ່າວເມດາລາວໃຫ້. ອໍ ໂດຍ ຕອນນີ້ກໍເຄື່ອງເຂົາຊື້ໃຫ້ ຜູ້ໃຫຍ່ໃຈບຸນກໍຊື້ ຜູ້ໃຫຍ່ ພວກ ບ່າວຊາຍເປັນ ກໍຜູ້ໃຫຍ່ໃຈບຸນແຫຼະ ຄົນຢູ່ຕາແຕ່ງຊື້. ແມ່ນຫຍັງ? ອ້າຍເວົ້າຫຍັງ? ວ່າບ່າວຊາຍບໍ່ທັນມີຫຍັງເລີຍ ບໍ່ທັນ ໂດຍ ບໍ່ເປັນຫຍັງ ໂດຍ ບໍ່ເປັນຫຍັງນະ ບ່າວຊາຍບໍ່ເປັນຫຍັງ ເຫັນໜ້າຕາ. ຖ້າດັງກ່ອນນີ້ຍັງບໍ່ທັນດັງ. ໂດຍ ໂດຍ. ດັງບໍ່ມີເງິນເດ້ ດັງແຕ່ດັງໄຟ. ແມ່ນ. ເປັນແຕ່ດັງໄຟ. ຄືນ້ອງແຫຼະດັງບໍ່ມີເງິນ ນ້ອງນີ້ດັງແລ້ວເດ້ ຫາກບໍ່ມີເງິນນີ້. ດັງບໍ່ມີເງິນຄືເກົ່າເດ້ເຮົາເນາະ. ດັງແມບ. ດັງແມບ. ເວົ້າແລ້ວນະ ດັງແມບໄດ້ເນາະ ດັງອອກງາມ. ງາມແລ້ວສ່ຳນີ້ ຈົນດັງແລ້ວ ເປັນຄົນດັງເລີຍ. ບ່າວຊາຍກໍ ກໍຈົນຮູ້ວ່າເປັນຄົນດັງ. ໂອ້ ໂດຍ. ບໍ່ທັນເຫັນນີ້ ກຳລັງເຫັນຄັ້ງແລກ. ໂດຍ ນະ ບ່າວນຸ່ງໂທຫາບ່າວຕຽງນະ ຢາກລົມສາຍນຳແຫຼະ ວ່າຄິດຮອດ ລົມສາຍຄາວດຽວ. ໂດຍ ຢາກລົມສາຍນຳ. ເພິ່ນບໍ່ທັນຕື່ນດອກ 9 ໂມງ. ອໍ ເພິ່ນຄາວຽກ ຄາວຽກຄາງານ ເພິ່ນນອນເດິກ. ໂດຍ. ເຮົາຢ່າລົບກວນເພິ່ນ ເຈົ້າບໍ່? ແມ່ນ. ແລ້ວເຮົາ ຄັນວ່າມີວຽກມີງານ ມີແຕ່ອາໂລແຊັດທາງເພິ່ນວ່າແບບທຽງເອົາ. ໂດຍ. ຖ້າວ່າໂທຫາເດີ ໃຫ້ແຕ່ເພິ່ນໂທມາ ເຈົ້າບໍ່? ໂດຍ. ເຮົາໂທຫາເພິ່ນ ມັນ ເຮົາລົບກວນເພິ່ນເດ້ ເພິ່ນຢາກຫຼັບຢາກນອນ. ເຈົ້າບໍ່? ແລ້ວບາງທີເພິ່ນທຳງານເດ້ ເພິ່ນຖ່າຍຄລິບຖ່າຍຫຍັງ ເພິ່ນຈັບໂທລະສັບ ເພິ່ນກຳລັງຖ່າຍ ຄືມັນຍາກ ແມ່ນບໍ່? ເຮົາ ອ້າຍກໍເລີຍບໍ່ໂທ. ແຕ່ວ່າຊິໂທນີ້ ເຮົາກໍໂທບອກ ເຮົາແຊັດແທນ ວ່າງບໍ່? ນີ້ເພິ່ນບໍ່ທັນຕື່ນເນາະ. ປົກກະຕິຂອງເພິ່ນແຫຼະ ສ່ຳນີ້ແມ່ນບໍ່? 8 ໂມງ ບໍ່ທັນຕື່ນ. ກຳລັງ 8 ໂມງ. ເຈົ້າໂທຫາແລ້ວຕິ? ໂທໄດ້ບໍ່? ຂ້ອຍໂທຫາແຕ່ທາງອີ່ຫຍັງ ເພິ່ນບໍ່ຮັບນະ ທາງອີ່ຫຍັງໂຕ ທາງເຟສ ເຟສບໍ່ແມ່ນນະ ບໍ່ແມ່ນທາງເມສເຊັນເຈີ ທາງອີ່ຫຍັງໂຕສີຂຽວ ວັອດແອັບ. ມັນຫຼາຍເດ້ລະ ວັອດແອັບລະ. ບໍ່ແມ່ນວັອດແອັບດຽວເດ້ພີ່ນ້ອງເອີຍເນາະ. ໂທກໍຕິດ. ຕິດ ຕິດ ມັນດັງຕຶດໆ ທາງໃດກໍຕິດໝົດ ເຈົ້າບໍ່? ແຕ່ວ່າມັນຕື້ຊື່ໆນະ ຄືມັນບໍ່ ທາງລາວມັນບໍ່ແມ່ນ ມັນມີຫຍັງບໍ່? ໂດຍ. ແຕ່ໂທຫານີ້ ຄືຂ້ອຍໂທຫາປະຕູ ຕື້ໆ ຄືກັນ ມັນດັງ. ເດ້ນະບ່າວ ລອງຄົ້ນຫາທີ່ເຟສຂ້ອຍນະບ່າວ ວ່າບໍ່ຮູ້ ເດ້ເຟສຂ້ອຍມີຢູ່ ບ່ອນນີ້ເຟສ ໄດ້ເຟສອີກ ຍັງໄດ້ເຟສ. ຫ້າມໂທກວນເດ້ເດີ. ຂ້ອຍບໍ່ໂທ ຂ້ອຍໂທກວນ ຂ້ອຍບາບກໍໄດ້ຍ້ອນ ໂທກວນບໍ່ໄດ້ໄດ້ຍິນບໍ່? ອີຫຍັງເອື້ອຍ ເວົ້າອີຫຍັງເອື້ອຍ? ເອື້ອຍບໍ່ໃຫ້ນ້າບ່າວຮັບແອັດບໍ່? ໃສ່ ອັນນີ້ ເບິ່ງ ເອົາເຟສອ້າຍບັດນີ້ ມັນຕົກໃຈຜູ້ດຽວ ໄວເດ້ສະໝອງເພິ່ນເດ້ ຍິນໝົດບາດດຽວ. ເພິ່ນໄດ້ຍິນ ເອົາ ເພິ່ນຍິນອີຫຍັງບໍ່? ແບບໄດ້ຍິນຊື່ນະ ນີ້ເດ້ ແບບລະແວງ ລະແວງໄວ້ກ່ອນ. ໂອ້ຍ ແນວນີ້ກໍໄດ້ເລື່ອງເນາະ ນີ້ເດ້ ແຕ່ວ່າຢູ່ເຮືອ ຄົນດັງ ຄົນດັງ. ພີ່ນ້ອງເອີຍ ໄປຕິດຕາມເພິ່ນແດ່ນີ້ ເສຍ ສສ ເສຍນ້ອຍ ເສຍນ້ອຍເນາະ ເສຍໃຫຍ່ເດ້ ຊາວນາເພິ່ນຕິດຕາມແດ່. ຫຼາຍຄລິບ ຈະເລືອດຈະເຫັນຢູ່ດອກຄລິບຂ້ອຍຢູ່ນີ້. ສນ ສນ ເສຍນ້ອຍ. ເສຍນ້ອຍເດ້ ແຕ່ວ່ານີ້ເດ້ ຕົວ FC ລາວນີ້ເດ້ ເຊັນບໍ່ຫຼາຍ ຫຼິ້ນໃຫ້ເຂົາມອບຂອງຂວັນໃຫ້. ມອບຂອງຂວັນອີກ. ແມ່ນ. ນີ້ພີ່ນ້ອງເອີຍ ເພິ່ນໄປທ່ຽວງານບຸນຊ່ວງເຮືອ ຖ່າຍກັບຄົນດອກຄົນດັງໝົດ ເພິ່ນກໍດັງແລ້ວ. ອັນນີ້ຊາວນາ ຊາວດັງໃນເມືອງທ່າແຕງນີ້ ຮູ້ໝົດ ຮອດຮູ້ຮອດແຂວງພຸ້ນເນາະ ຮູ້ໝົດເດ້. ຈະໄດ້ເຫັນວ່າໄປຂໍເງິນບ່າວໂກບໍ່? ໂດຍ ຍ້ອນວ່າບໍ່ມີເງິນຈ້າງລົດ ບໍ່ມີເງິນຈ້າງລົດ. ເຫັນເພິ່ນວ່າ ບ່າວໂກກໍມີໃບນ້ອຍ ມີໃບແສນ ເພິ່ນວ່າໃຫ້ເລີຍ ເພິ່ນວ່າ. ສຽງມັນຊິຕິດ ຊິຕິດ ຕອນໄປຊ່ອຍເພິ່ນໃໝ່ໆ ແລກໆ ບ່າວຕຽງໄປຊ່ອຍ ຊ່ອຍຊາວນາ. ແມ່ນ ທີ່ບ່າວນົງກັບທີມງານ ເຮັດເຮືອນ ບ່າວໂກ ບ່າວໂກບໍ່ໄດ້ໄປເນາະ. ບໍ່ ມີແຕ່ບ່າວນົງ ບ່າວຕູນ ບ່າວເຈັບ ບ່າວຕຽງ ນ້ອງເມກ ຕຽງ ນ້ອງເມກ. ເຫັນບໍ່? ເຫັນຢູ່ ຕອນຄລິບແລກ ຄລິບແລກເລີຍ. ຄລິບແລກ ຕອນຄລິບແລກດອກ ຕອນໄປມ້າງເຮັດເຮືອນເພິ່ນນັ້ນແຫຼະ. ມ້າງເລີຍມື້ນີ້ ມ້າງເລີຍ ເຮັດເຮືອນໃໝ່ໆເນາະ ໄມ້ເກົ່າແບບມ້າງແຕ່ສັງກະສີ ໃສ່ສັງກະສີໃໝ່. ໂດຍ ໃສ່ສັງກະສີໃໝ່ໃຫ້. ບໍ່ຮົ່ວຕິບັດນີ້? ກໍບໍ່ໄດ້ຮົ່ວແລ້ວ. ແຕ່ຢ່າໄຫ້ເດີ. ໂດຍ ມີແຕ່ຍາມລົມພັດມັນພະ ແບບມັນເປັນປ່ອງເດ້ ເຮືອນມັນມີໄມ້ມັນປ່ອງມັນພະ. ຈະເອົາແຄ່ບັດອ້ອມ ຄືເກົ່າແຫຼະ ຜູ້ດຽວເຮັດບໍ່ເປັນ. ຮະ? ຜູ້ດຽວ ມັນໄດ້ມັນລຸກ ເອົາໄປປິດ ເອົາໄປປິດໄວ້. ຈະບອກໃຫ້ຂະໜົມສອງກ້ອນສາມກ້ອນ. ໂດຍ. ເດັກນ້ອຍເດ້ ຈັບໃຫ້ແດ່ວ່າ ຈັບແດ່ ຈະອ້ອມໄດ້ຢູ່ ເຂົາຈັບ ຈະບອກ. ໂດຍ. ເດັກນ້ອຍຜູ້ຍິງສັ່ງຈັບໃຫ້ແດ່ບໍ່ ຊື້ໃຫ້ບັດມາອ້ອມ ໄດ້ໜຶ່ງກໍບໍ່ຄັກ. ໂດຍ. ຢ່າໂທກວນເດີ. ໂດຍ ບໍ່ໂທແລ້ວນະບ່າວ ໃຫ້ນະບ່າວຕິດຕາມຊື່ໆຄລິບຂ້ອຍ. ເພາະວ່າເພິ່ນມັກໂທກວນພີ່ນ້ອງເອີຍເນາະ. ເດິກໆເພິ່ນຊິໂທຫັ້ນນະ ບ່າວນົງນອນ ຕອນນອນໂທບໍ່ໄດ້ເດ້. ບ່າວນົງກໍເລີຍວ່າບໍ່ໄດ້ຮັບ ແຕ່ກີ້ກໍເປັນເພື່ອນກັບເພິ່ນແຫຼະ ບັດນີ້ ເພິ່ນໂທກວນ ເນາະ ເພິ່ນມັກໂທກວນ. ອັນນີ້ເພິ່ນກໍໂທກວນອີກ ບ່າວບລັອກອີກເດີ. ໂດຍ ສັນຍາວ່າບໍ່ກວນນະ. ບໍ່ເຈັບ ມັນຈຳກັດເຟສຄົນແຫຼະ ບ່າວຕູນ ຈະໂທດຸ ກວນບໍ່ເລີຍ ມືຖ່າຍຄລິບບໍ່ເປັນ. ເວລາ ຖ່າຍມັນກໍໂທ ເວລາຖ່າຍເຮົາໂທມາ ມັນດັນດືໆໆ ບໍ່ເປັນຊິເວົ້າ ມັນຊິຕັດຈັກບໍ່? ເວລາເຂົາຖ່າຍຄລິບຈະໂທ ມັນຕັດ ເຂົ້າໃຈບໍ່? ໂດຍ. ເຂົາເຈົ້າສົ່ງເອົາ ເຂົ້າໃຈບໍ່? ເຈົ້າເບິ່ງຄລິບຂ້ອຍວ່າໄດ້ ເຈົ້າຢ່າລືມແຊເຂົາເບິ່ງເດີ ແຊກ່ອນ. ໂອເຄ ໂອເຄ ແຊໃຫ້ດອກ ໃຫ້ດັງໆເດີ. ໂດຍ. ກໍໃຫ້ຜູ້ໃຫຍ່ເພິ່ນຢູ່ທາງ FC ຝັ່ງໄທຫັ້ນແຫຼະ ຜູ້ໃຫຍ່ຢູ່ຝັ່ງໄທ ໃຫ້ຄົນດັງເບິ່ງ. ມີຜູ້ໃຫຍ່ແລ້ວ ມີຜູ້ໃຫຍ່ມາເລີຍ. ໂອ້ຍ ສະຫວັນນີ້ມີສາວພອນດັງ ຂ້ອຍເບິ່ງ ນ້ອງຜູ້ໃສນີ້ມີສາວຫຼາຍເບິ່ງດັງ. ຈັກໜ້ອຍກໍດັງແລ້ວ. ໂດຍ. ແຕ່ວ່າຢ່າໄປເຕັ້ນແບບນັ້ນເດີ. ແບບໃດ? ຄລິບໂຕນັ້ນ ຢ່າໄປເຕັ້ນນັ້ນເດີ. ເຕັ້ນແບບນັ້ນບໍ່ໄດ້ເດີ. ເຕັ້ນງາມໆແລ້ວ. ໂດຍ. ຄືສາວພອນເຕັ້ນ ໂຊຫັ້ນໂຊນີ້ ມັນບໍ່ດີ ເຫັນບໍ່? ໂດຍ. ກໍ ເຮັດຕະຫຼົກໄດ້ ເຫັນບໍ່? ໂດຍ. ເຮັດແນວມັນດີໆຫັ້ນນະ. ແບບເຕັ້ນແນວຕະຫຼົກນະ. ໂດຍ. ບໍ່ແມ່ນເຕັ້ນແລ້ວກະໂຊຫັ້ນໂຊນີ້ບໍ່ໄດ້ເດີເວີຍ ດັງກາຍເປັນໝູ່ດ່າຊ້ຳ ບັດນີ້ໄຫ້. ໂດຍ. ເຫັນບໍ່? ໂດຍ. ເຮັດແນວມັນດີໆ ຖ່າຍຄລິບດີໆ ເຫັນບໍ່? ຕະຫຼົກກະຕະຫຼົກດີ ໆ. ໂດຍ. ຫາຕະຫຼົກເກີດວ່າຫຍອກນັ້ນຫຍອກນີ້ໄດ້ ບໍ່ ມັນບໍ່ເກີນ. ໂດຍ. ເພິ່ນເຮັດເຟສພີ່ນ້ອງເອີຍ ໃຜຕັ້ງໃຫ້? ຮະ? ຕັ້ງເອງ. ຕັ້ງເອງ. ຊ່ຽວຊານນະ ຢູທູບມັນກໍມີເດ້. ມີແລ້ວ. ຊື່ອີກ ຊນ ບໍ່ ຢູທູບ ຊາວນະ ເດັກທ່າແຕງ. ຝາກໄປຕິດຕາມ. ຊ່ຽວຊານເດີ. ໂດຍ. ມີແຕ່ຄອຍເມືອແລ້ວ. ແຕ່ຄອຍເມືອ. ໄດ້ຂອງຝາກໄວ້ເດ້. ໄດ້ຫຼາຍໄດ້ຂອງຝາກ. ໄປໃສຕໍ່ບັດນີ້? ຊິເມືອ. ເມືອແລ້ວເມືອເຮັດຢູ່ເຮັດກິນ. ໂດຍ. ແລ້ວກໍຄືລະບ່າວບອກແລ້ວ ປູກຜັກ. ໂດຍ. ຍິນບໍ່? ຢູ່ແຄມຫ້ວຍຫັ້ນ ເສຍຫຍ້າ. ແຄມຫ້ວຍເບື້ອງນັ້ນເຂົາເຮັດແລ້ວເດ້. ເບື້ອງເຈົ້ານີ້ ຢູ່ຕົວຫຼັງເຮືອນຂ້ອຍຫັ້ນ. ໂດຍ. ໂອ້ ມັນໜ້ອຍດຽວ. ມັນສັ້ນ. ໂອ້ຍ ໜ້ອຍດຽວສ່ຳໃດ ເຈົ້າຜູ້ດຽວກິນ. ຂະໜາດໜຶ່ງ ສອງຂະໜາດກໍໄດ້. ໂອ້ຍ ສອງຂະໜາດກໍສ່ຳໃດລະ ຢາກກິນ ດີກວ່າຊິໄປຊື້ຜັກມັນບໍ່ໄກ ຍ່າງຮອດພີ້ແມ່ນບໍ່? ໂດຍ. ເປັນຄົນໝູ່ ໝູ່ກໍຍາກເລີຍ. ແມ່ນ. ພວກທີ່ໃຈບໍ່ດີ ພວກທີ່ໃຈບໍ່ດີກໍແມ່ນ. ຖ້າວ່າເຈົ້າເຮັດ ເຈົ້າກໍຖ່າຍຮູບມານີ້ ເສຍຫຍ້າແລ້ວ ລົງເຟສເລີຍ ເຫັນບໍ່? ວ່າເຫັນທີ່ຄັນວ່າບໍ່ມີຫຍັງ ເພິ່ນວ່ານາຍພັກຊິຊື້ໃຫ້. ໂດຍ. ເຫັນບໍ່? ໂດຍ. ຕ້ອງລົງກ່ອນເດ້ ຖ່າຍລົງຄລິບ ຖ່າຍລົງເຟສກ່ອນ ເບິ່ງນີ້ເຮັດແລ້ວເດີ ລະວ່າ ໂດຍ ຊິຂໍດິນນ້າສາວເຮັດຜັກນັ້ນ. ເຮັດແລ້ວນີ້ ຊາວນາເຮັດແລ້ວ ສວນຜັກ. ຄືເກົ່າແຫຼະ ບໍ່ມີຈົກ ຈົກຂຸດນານ. ໂອ້ ກໍໄປຢືມນຳໝູ່ແລ້ວເວີຍ. ຢືມກ່ອນ ຂຸດສອງສາມນານ. ເອີຍ ກະຈົກນ້ອຍໆ ຂຸດສີ່ຫ້ານານ ນຳບ່າວຕະກີ້ແຮງຄັກ ເອົານັ້ນຈັກບໍ່? ໂດຍ ເອົາສວນຕຶກໆ ຂຸດຕະກີ້ແຮງບໍ່ມີ ບາງທີກໍເອົາໄມ້ສັບ. ໂດຍ ຈັກບໍ່? ໄມ້ໄຜ່ຂຸດຕະກີ້ມັນຊິມີຈົກ. ໂດຍ. ຜ່າຕັດເອົາໄມ້ໄຜ່ຈັກບໍ່? ແລ້ວກໍເອົາພ້າ ບາງທີພ້າຫັ້ນແຫຼະຂຸດ ສ່ຳຊິໄດ້ນານໜຶ່ງໝົດມື້ ເຈັບເບິດນີ້ ໂຄ້ງໝົດເດ້. ໂດຍ. ສ່ຳຊິໄດ້ນານໜຶ່ງຕະກີ້ໄດ໋. ໂດຍ. ບ່າວສູ ກໍຍັງໄດ້ກິນນຳໝູ່. ເຮັດໃສ່ກະສອບເອົາ ເຮັດໃສ່ກະສອບວຸ້ນ ຍັດສອບ ແລ້ວກໍຕັ້ງປູກຜັກບົວ ປູກ ແນວນັ້ນ. ຫົວເຈົ້າກໍເຮັດ ໃສ່ ກໍດີຕອນນັ້ນ ດີກວ່າໄປຂຸດຂະໜານມັນບໍ່ໄດ້ ຫາກະສອບປູນບໍ່ໄດ້ເອົາສອບ. ຂຸດຂະໜານກໍໄດ້ ມັນໄດ້ຫຼາຍ ຂະໜານຈະເກັບ ຈະປູກຜັກນັ້ນເດ້ ຜັກ ຜັກກາດ ຈະບອກຂະໜານ ໂຕເປັນໂຄງມັນໃສ່ຜັກບົວ. ຜັກກາດ ຜັກບົວ ຢາກປູກຜັກອີຄູ ບໍ່ແມ່ນ ເອົາໝາກແຕງ ປູກແຕ່ຜັກກາດ ຜັກບົວ. ເຮັດລອດໄວ້ ຜູ້ນີ້ບໍ່ຕຽງລົງມາ ຜູ້ນີ້ກິນໝາກແຕງ. ໂດຍ. ນີ້ເດ້ຂອງຝາກ ປູກໝາກແຕງມາ ມີໝາກ ທຳມະຊາດ. ໂດຍ ດັງໄປເກັບຜັກ ເຈົ້າກໍໄປພາເພິ່ນກໍໄດ້ ບໍ່ຫາຊື້. ໂດຍ. ວິທີ. ໂດຍ. ສະບາຍ. ເພິ່ນນະວ່າເວົ້າແນວນີ້ເປັນຕາມີກຳລັງໃຈຢາກເຮັດ. ໄປໂລດ ເຮັດໂລດ. ໂດຍ. ພໍໄດ້ມີຂອງຝາກເບົາຕຽງ. ໂດຍ. ຊິໄປຊື້ເຮົາບໍ່ມີເງິນເດ້ ແບບຂອງທຳມະຊາດມັນ ໂດຍ ບໍ່ປອດສານພິດ ຍັງມັກແບບຜັກ ໂດຍ ຜັກທຳມະຊາດ ໂດຍ ເຮັດຊັ້ນແຫຼະ ໂດຍ ຊັ້ນແລ້ວບັດນີ້ ຂອບໃຈ ອາບນ້ຳໃນແລ້ວບັດນີ້ ໂດຍ ຂອບໃຈຫຼາຍ ໂດຍ ຂອບໃຈ ອາບນ້ຳໃນກ່ອນ ກົດໄມ້ໃຫ້ບ່າວເທ່ 14 ພໍແລ້ວ ໄປ ບໍ່ແມ່ນໄລ່ເມືອເດ້ ມັນຊ່ວຍເດ້ ນ້ອງແອວານອນແລ້ວພີ່ນ້ອງ ຕື່ນ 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 ແຈ້ງແລ້ວ ເຮີ້ຍ ບໍ່ໜັກບໍ່ ໃສ່ຖົງໃຫຍ່ ໄປຢ້ຽມແຕ່ຕອນຄອດ ຄລິບລົງແຕ່ຕອນຄອດ ຍັງບໍ່ທັນລົງມາຢ້ຽມຊ້ຳນີ້ ນ້ອງແອວາເພິ່ນນອນແບບງາມໆເລີຍ ພີ່ນ້ອງ ຄລິບນີ້ກໍບ່າວສາຍຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ ກ່ອນອື່ນກໍກາບທັກທາຍສະບາຍດີ ວ່າຈະເປັນຝັ່ງໄທ ຫຼືວ່າຝັ່ງລາວ ທີ່ເຂົ້າມາຕິດຕາມຊົມຊ່ອງບ່າວສາຍ ກໍຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ ສາວນະເພິ່ນກໍໄດ້ເມືອແລ້ວພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ເຈີກັນໃໝ່ຄລິບ.